ອາຈານຊິແກ້ບົດຝຶກຫັດຂໍ້ທີ 7 ຈົ່ງຄິດໄລ່ຂອບເຂດຂອງ x ເກົ້າໄປ 5 ປີ ຊິນກຳລັງ 2 x ສ່ວນໃຫ້ 1 ບວກໃຫ້ໂຄສ x ແກ້ຂອບເຂດຂອງ x ເກົ້າໄປ 5 ປີ ຊິນ x ນີ້ ເຊິ່ງວ່າຢູ່ໃນ x ກຳລັງ 2 x ເທົ່າ 1 ລົບໃຫ້ໂຄສກຳລັງ 2 x ເອົາໄປແທນໃສ່ບ່ອນທີ່ມີຊິນກຳລັງ 2 x ນັ້ນເຮົາແທນໄດ້ຢູ່ໃນນີ້ເປັນຊິນ ຊິນກຳລັງ 2 x ນີ້ກາຍເປັນ 1 ລົບໃຫ້ໂຄສກຳລັງ 2 x ສ່ວນໃຫ້ 1 ບວກໃຫ້ໂຄສກຳລັງ 2 x ໃນຕົວນີ້ເຮົາສາມາດໃຊ້ສູດຂອງການຂະຫຍາຍອອກ ກາຍເປັນ 1 ບວກໃຫ້ ເປັນເອກະຜົນຄົງຈື່ 1 ບວກໃຫ້ໂຄສ x ຄູນໃຫ້ 1 ລົບໃຫ້ໂຄສ x ສ່ວນໃຫ້ 1 ບວກໃຫ້ໂຄສຂອງ x ໂຄສກັບໂຄສນີ້ ຕົວນີ້ກັບຕົວນີ້ຄືກັນ ສະນັ້ນເຮົາສາມາດຄັດຈ້ອນອອກໄດ້ ຕົວນີ້ຫານຕົວນີ້ເຫຼືອໜຶ່ງ ເຫຼືອຢູ່ຂອບເຂດຂອງ x ເກົ້າໄປ 5 ປີ ຄູນໃຫ້ 1 ລົບໃຫ້ໂຄສຂອງ x ເທົ່າກັບ 1 ໂຄສຂອງປີ ເອົາປີໄປແທນໃສ່ ສະນັ້ນຢູ່ໃນນີ້ຄ່າຂອງໂຄສຂອງປີນີ້ຈະເທົ່າລົບໜຶ່ງ ວັນນີ້ລົບນີ້ຄູນເຂົ້າໄປກາຍເປັນບວກ 1 ບວກ 1 ກາຍເປັນ 2 ສະນັ້ນຂອບເຂດຂອງ x ເກົ້າໄປ 5 ປີ ຊິນກຳລັງ 2 x ສ່ວນໃຫ້ 1 ບວກໃຫ້ໂຄສຂອງ x ເທົ່າ 2.